ມາແລ້ວພີ່ນ້ອງ ມາຮອດບ້ານທົ່ງຫວາຍແລ້ວ. ສົນຂະໜາດ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເດີ ສະບາຍດີເດີ. ບໍ່ໄດ້ຍິນສຽງປານໃດເດີພີ່ນ້ອງ ເພາະວ່າເອົາໂທລະສັບເກົ່າມາຖ່າຍພີ່ນ້ອງ ບໍ່ມີໄມ ໃສ່ໄມບໍ່ໄດ້ເນາະ. ໂທລະສັບໃໝ່ກະໃສ່ໄມກະມັນບໍ່ໄດ້ຄືກັນ ແຕ່ວ່າກະໄຄແນ່ໜ້ອຍໜຶ່ງ. ໂທລະສັບນີ້ມັນຢາກບໍ່ໄດ້ຍິນເລີຍພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍ ກະໄປຊື້ສັງກະສີໃຫ້ອ້າຍສາງ ເພື່ອເພິ່ນຊິໂຕ່ງນ້ຳໄວ້ໃຊ້ຢູ່ໃນເຮືອນ ໃນເຮືອນຂອງນ້ອງສາລີ ຢູ່ໃນການເຮັດ ໃນການສ້າງບ້ານນ້ອງສາລີ ກະວ່າເພິ່ນຊິໂຕ່ງນ້ຳ ຊິເອົາສັງກະສີແລ້ວກະມາໂຕ່ງໄວ້ຈັ່ງຊີ້ນະ ເພື່ອໃຫ້ມີນ້ຳໃຊ້ ໃສ່ກະພຸຍພີ່ນ້ອງເອີຍ. ໂອເຄ ເປັນຈັ່ງໃດກະຕິດຕາມຮັບຊົມໄປນຳກັນເລີຍ ວ່າຊິໄປຊື້ຢູ່ຮ້ານຈີນ ຢູ່ໜ້າທາງພຸ້ນ. ຕອນນີ້ເຮົາກະຢູ່ບ້ານໜອງເດີມພີ່ນ້ອງເນາະ ກະຊິອອກໄປຊື້ຢູ່ພຸ້ນປະມານຢູ່ໝ່ອງ 3 ກວ່າຫຼັກນີ້ແຫຼະ ໄປອອກໄປຊື້ຢູ່ທາງໃຫຍ່ ທາງຫຼວງ. ໂອເຄ ໄປ ເປັນຈັ່ງໃດກະຕິດຕາມຮັບຊົມໄປນຳກັນເລີຍພີ່ນ້ອງ ໄປ. ໂອເຄ ໄປທຸກຄົນເນາະ ກະຝົນຕົກພີ່ນ້ອງເອີຍ ບໍ່ໄດ້ຍິນປານໃດສຽງເດີພີ່ນ້ອງເນາະ. ຮອດທາງໃຫຍ່ແລ້ວພີ່ນ້ອງເນາະ. ຮ້ານນີ້ມີບໍ່? ຮ້ານຈີນ ຮ້ານຈີນ ຮ້ານຈີນຢູ່ເທິງຫັ້ນ. ນີ້ແມ່ນບ້ານກຳກໍພີ່ນ້ອງເອີຍ. ການເດີນທາງເຮົາຍາກ. ນີ້ຮ້ານຈີນນີ້ແຫຼະ. ໄປເລີຍ ໄປເລີຍ ນີ້ຮ້ານຈີນ ພີ່ນ້ອງເອີຍ ຮ້ານຈີນແລ້ວ. ເຂົ້າເລີຍ ເຂົ້າໃນເລີຍ. ຄືສັງກະສີ ຮະ ໄດ້ແລ້ວ ໄດ້ແລ້ວ. ຕົວນັ້ນເລີຍ ຕົວນັ້ນມັນບໍ່ແຈ້ງ. ໄດ້ບໍ່? ມາເລີຍ ມາເລີຍ. 35,000 ກີບເນາະ ປະມານໝ່ອງ 50 50 ບາດ. ຍັງບໍ່ໄດ້ຍິນ ຊື້ໃຫ້ທາງທີມງານສ້າງນະ ຊ່ວງນີ້ກໍຝົນຕົກ ບໍ່ໄດ້ເຕີມນ້ຳ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງ ເດີນທາງກັບ ພີ່ນ້ອງເອີຍ. ລົດຈັກໃຊ້ໃນການເດີນທາງກໍຄືລົດຈັກ ພີ່ນ້ອງ ໄປ. ແຕ່ວ່າຕອນນີ້ກໍອ້າຍຊ່າງກໍຢູ່ບ້ານນ້ອງເດີມ ກໍຊິເອົາໄປ ເພາະວ່າເພິ່ນເອົາລົດຕອກມາ ພີ່ນ້ອງເອີຍ. ໂອເຄ ໄປ ນີ້ລົດໃຫຍ່ພີ່ນ້ອງ ລົດບັນທຸກ ຈັກບັນທຸກອີ່ສັງ ມີໂຊເຟີກັບເມຍ ງາມນະ. ລະວັງເດີ ແລ່ນເລີຍ. ໂອ້ຍ ຝົນຕົກພີ່ນ້ອງ ມັນຍາກ ການເດີນທາງ ຊີ້ລາວມີລົດໃຫຍ່ມັນຍາກເລີຍ ຝົນຕົກຈັ່ງຊີ້. ມື້ອື່ນອາດຈະສະບາຍແດ່ ເພາະວ່າໄອ້ຕີງທອງມັນລົງມາ. ຮອດທາງເຂົ້າໄປບ້ານໜອງເດີມແລ້ວພີ່ນ້ອງເອີຍ ໄປ ໄປຮອດພຸ້ນເລີຍພີ່ນ້ອງ. ພາສາເດີກີ້ ມັນດັນ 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 ສັງກະສີມັນດັນພີ່ນ້ອງເອີຍ ສັງກະສີມັນດັນ ມັນຂີ່ໄວແລ້ວມັນດັນ. ໝົດມື້ເລີຍຕົກພີ່ນ້ອງເອີຍ ຕົກແຕ່ມື້ຄືນນີ້ ແຕ່ວານນີ້ນະຊ້ຳ ແຕ່ວານນີ້ແຕ່ປະມານ 6 ໂມງແລງຕົກເລີຍ ຈົນຮອດມື້ນີ້ຍັງບໍ່ເຊົາຕົກເນາະ. ການເດີນທາງຂອງເຮົາກໍມັນຢາກລ່າຊ້າ ກໍຄືອັນນີ້ເປັນອຸປະສັກໜຶ່ງ ຝົນຕົກ ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຊິທໍ້ຖອຍ ບຸກເນາະ. ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນພີ່ນ້ອງເນາະ. ກະຄລິບນີ້ກະສຽງອາດຈະບໍ່ໄດ້ຍິນແດ່ພີ່ນ້ອງ ກໍຂໍໂທດຂໍອະໄພນຳຫຼາຍໆເດີເນາະ. ຄລິບບ່າວຕູນມີບັນຫາຫຼາຍເນາະ ຫຼາຍຄລິບ. ນີ້ຊິຮອດບ້ານໜອງເດີມແລ້ວ. ຮອດແລ້ວພີ່ນ້ອງເນາະ. ນີ້ ໄປເລີຍ ໄປເລີຍ. ຮ້ານຢູ່ຂວາມືເດີ ຈອດຢູ່ຂວາມືເດີ. ເນາະ ໂທລະສັບນີ້ບໍ່ໄດ້ກັນຝົນເດີ ບໍ່ໄດ້ກັນນ້ຳເດີ ໂທລະສັບອັນນີ້. ບ່ອນໃດເຂົາບອກຈອດລະຈອດ. ນີ້ໆ ບ່ອນນີ້ແຫຼະ ນີ້ ຂວາມືນີ້. ຮອດແລ້ວພີ່ນ້ອງ. ທາງອ້າຍນົງກະເລືອກໄມ້ພີ່ນ້ອງ ເພິ່ນເລືອກໄມ້ ທາງໄມ້ແດງ. ຮະ ບໍ່ກັ້ນ ຖ່າຍເລີຍ. ສະບາຍດີເດີ. ໂດຍ ສະບາຍດີ ເດີ. ໂດຍ ສະບາຍດີເດີ ສະບາຍດີເດີ ແດງເດີ. ໂດຍ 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 ສະບາຍດີ. ໄວ້ໃສນີ້? ສັງກະສີມາແລ້ວບັດນີ້. ເອົາໄວ້ໂຕ່ງນ້ຳ ອ້າຍນົງວ່າ. ຈ້າ ຈ້າ ໂຕ່ງນ້ຳ ຄືຍາມຝົນນີ້ໄດ້ໂຕ່ງ. ແມ່ນ ເຮັດຢູ່ໃນນອນຫັ້ນ ເຮົາກໍ 5 ແມັດພຸ້ນ. ແມ່ນ ເທົ່າໃດ? 5 ແມັດ. ອັນນີ້ຄືໄມ້ແປ້ນຂອງອ້າຍແດງພີ່ນ້ອງ ເພິ່ນວ່າ 5 ແມັດ ເອົາໄວ້ໃສ່ປານລົມ. ມັນຢາກຍາວຢູ່ພີ່ນ້ອງເນາະ ໃສ່ປານລົມກໍຢາກຄັກຢູ່ ເພາະມັນຢາກຍາວພີ່ນ້ອງເອີຍເນາະ. ໂອ້ ນີ້ແມ່ນຖຽງຂອງອ້າຍແດງພີ່ນ້ອງເອີຍເນາະ ຖຽງຂອງອ້າຍແດງ. ເພິ່ນກໍເຮັດຍັງບໍ່ທັນແລ້ວ ເພິ່ນເຮັດຕາມງົບເພິ່ນຄືກັນພີ່ນ້ອງ. ເພິ່ນກໍໄດ້ລ້ຽງໄກ່ພີ່ນ້ອງເອີຍເນາະ. ຫຍັງ? ດຽວຟ້າວກ່ອນ ຊ່ວງນີ້ວຽກຫຼາຍ. ຮະ? ເປັນຫຍັງ? ນີ້ກໍເບິ່ງຕະບິດບັກຫຼາຍໆ ຍັງໄປ 10 ປາຍໂຕ. ໂອ້ ໄປ 40 ໂຕ ເນາະພີ່ນ້ອງ. ກໍຄືບ່າວຕູນກໍໄດ້ຂໍໄກ່ນຳອ້າຍແດງ ຂໍໄກ່ເອົາໄປລ້ຽງນີ້ແຫຼະ ເອົາໄປເຜີຍແຜ່ພີ່ນ້ອງ ເອົາໄປແຜ່. ເພິ່ນກໍໃຫ້ຄູ່ໜຶ່ງເພິ່ນວ່າ ແຕ່ວ່າບ່າວຕູນຍັງບໍ່ມີເວລາມາເອົາ. ຄູ່ໜຶ່ງ ສອງຄູ່ເນາະ. ໂອ້ ສອງຄູ່ເພິ່ນວ່າ. ສ່ຳນີ້ລ້ຽງເກີດຢູ່ ອ້າຍແດງນີ້ ນີ້ ສ່ຳນີ້ ສ່ຳພຸ້ນລ້ຽງເກີດຢູ່. ຄັນສ່ຳນີ້ຢ້ານບໍ່ເກີດ ນີ້ວ່າ ເອົາຕົວໃຫຍ່. ອ້າຍແດງໃຫ້ລ້ຽງໄກ່ ຢ້ານມັນບໍ່ເຫຼືອ ອ້າຍແດງວ່າໄກ່ນີ້ ຄັນປະໄວ້ມື້ໜ້າ. ໂອເຄ ໄປເດີນທາງ. ໂດຍ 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 ໄດ້ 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 ໄດ້. ຊິກຽມເດີນທາງແລ້ວພີ່ນ້ອງເອີຍ. ທາງອ້າຍນົງກະເພິ່ນໂທລະສັບແບບກັນນ້ຳແທ້ແນ່ດອກ ໄດ້ຖ່າຍ. ບ່າວຕູນນີ້ກັນນ້ຳບໍ່ໄດ້. ຮະ? ບໍ່ກັນ ບໍ່ ເພາະວ່າປ່ຽນຈໍໃໝ່ເດ້. ຄັນຈໍເດີມນີ້ກັນ ແຕ່ວ່າຈໍໃໝ່ບໍ່ກັນແລ້ວ. ແທ້ແນ່ດອກ ໂທລະສັບອ້າຍນົງ. ວານນີ້ບ່າວຕູນເຮັດຕົກ ມື້ວານ ມື້ຊືນວະ ເຮັດຕົກ. ນີ້ເຮັດແຕກເລີຍພີ່ນ້ອງ ບ່າວຕູນເຮັດຕົກ ບໍ່ເຫັນ. ຈໍແຕກ ຈໍໃນແຕກນີ້ມື່ນໄປເລີຍ. ຈໍໃນແຕກນີ້ເວີນແລ້ວ ຈໍໃນແຕກ. ອັນຕະລາຍນະ. ແນ່ເນາະ ຂອງລາວແບບກັນຝົນໄດ້ ຖ່າຍເລີຍ ຄັກ. ຂອງເຮົານີ້ເຊົາ ບໍ່ໄດ້ ບ່າວຕູນ ບໍ່ໄດ້ ເງິນເດືອນອອກຂຶ້ນແລ້ວ. ໂອ້ 5 ປີ 5 ປີຂ້າງໜ້າ ເປັນຍັງມາຢູ່ເລີຍເນາະ. ສູ້ໆ ເອົາ ສູ້ໆ ສູ້ໆ. ອ້າຍກໍຄືກັນ ບໍ່ໄດ້ເງິນຄືກັນ. ເຮົາເຮັດດ້ວຍໃຈ ເຮົາກໍໄປເລີຍ. ແມ່ນໆ ກໍບໍ່ວ່າກັນດອກ ເຮົາເຮັດດ້ວຍໃຈ ເຮົາກໍເທີນໄດ້ເລືອກເສັ້ນທາງນີ້ ເຮົາກໍຕ້ອງເຮັດເຕັມທີ່. ເທີນຈະອອກມາເດ້. ແມ່ນໆ ເນາະ ເຮົາກໍອອກມາແຕ່ຫັ້ນ ລຸຍໃສ່ນີ້ໄປເລີຍ. ກັບໄປໝູ່ນີ້ແຫຼະ ຫົວຄວັນ. ຕອນນີ້ກໍໃຫ້ເຂົາຫົວຄວັນເຮົາໄປກ່ອນ. ບາງເທື່ອມື້ໜ້າເຮົາຖືກເລກເດ້ ຖືກເລກເຮົາຈຶ່ງກັບມາຫົວຂວັນເຂົາຄືນ ບັດນີ້ ກະໃຫ້ທາງອ້າຍແດງເພິ່ນອອກກ່ອນ. ໄປເນາະ ອ້າຍແດງອອກແລ້ວ ນຳໜ້າໄປກ່ອນເລີຍເດີ. ຄົນ ອ້າຍແດງໄປແລ້ວພີ່ນ້ອງເອີຍ ດຽວທາງທີມງານເຮົາກະຊິໄປນຳຫຼັງ. ຈະໄດ້ອ້າຍ ເອົາປະຕູບໍ່? ໂອເຄ ພີ່ນ້ອງເອີຍ ກະນີ້ມັນລົດອ້າຍແດງ. ການເດີນທາງຂອງເຮົາມັນມີຄວາມຫຍຸ້ງຍາກຫຼາຍ. ລົດ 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 ລົດ. 105 ເຢ້. ໄປ. ນ້ອງເອີຍ ບ່າວຕູນກະນຳໜ້າໄປກ່ອນ ອ້າຍແດງກາງ ອ້າຍນົກທາງຫຼັງ ເພື່ອມີຫຍັງກະຊິໄດ້ຊ່ອຍເຫຼືອກັນເນາະ. ເປັນໄປໄດ້ກະບ່າວຕູນກະຊິໄດ້ຖ່າຍເປັນໄລຍະໆເດີພີ່ນ້ອງເນາະ. ເກະ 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 ຄາ ຄາ ເຮີ້ຍ ຄາ ພີ່ນ້ອງເອີຍ ຄາ ຄາ. ຄາ ຄາ ຄາແລ້ວ ຄາແລ້ວ. ມັນມື່ນ ມັນມື່ນ. ມັນຄາ ພີ່ນ້ອງເອີຍ ມັນຄາ ມັນຄາ. ມັນຄາເດ້. ໄປ ຕອນນີ້ລົງຄ້ອຍພີ່ນ້ອງເອີຍ ລົງຄ້ອຍເນາະ ກະຄ່ອຍໄປ ຄ່ອຍເລະ ຄ່ອຍແຮງໆ ພີ່ນ້ອງ. ໂອ້ ມັນຢາກມົ້ວພີ່ນ້ອງເອີຍ ກອງມົ້ວ ຖືກນ້ຳ ກອງມົ້ວ. ໂອ້ ດຽວຕ້ອງເຊັດກອງກ່ອນເດີ. ມາກັບບ່າວອານົງພີ່ນ້ອງ ແລ້ວກະມາກັບບ່າວກິພີ່ນ້ອງເອີຍ ບ່າວກິເປັນໂຊເຟີລົດຂອງບ່າວຕູນຕອນນີ້ ບ່າວກິຂັບລົດພີ່ນ້ອງເອີຍນະ ບ່າວອານົງ. ໄມ້ອັນນີ້ແມ່ນໄມ້ທີ່ເວົ້າກັນວ່ານີ້ ບ່າວອານົງເອົານຳບ່າວໄທ ບ່າວອານົງເອົານຳອ້າຍຊ້າງເນາະ ສຳລັບໄມ້ແປ້ນ ໄມ້ເສັ້ນ ພີ່ນ້ອງເອີຍ. ຕອນນີ້ກໍກຳລັງຂົນຍ້າຍໄປບ້ານນ້ອງເດີມ ນ້ອງສາລີ ມາແຕ່ບ້ານນ້ອງເດີມ ພີ່ນ້ອງເນາະ. ລົງຄ້ອຍ ຄ່ອຍແຮງເດ້ ຄັນໂຊເຟີບໍ່ຊຳນິຊຳນານນີ້ກໍບໍ່ໄດ້ເດີ ພີ່ນ້ອງເນາະ. ເນາະ ພີ່ນ້ອງກໍເດີນທາງໄປນຳ ເບິ່ງໄປນຳ ແລ້ວກໍຊົມວິວໄປນຳ ພີ່ນ້ອງເອີຍ. ເພາະວ່າວິວເຂດນີ້ກໍຢາກດີເດ້ພີ່ນ້ອງເນາະ ແຕ່ວ່າກໍບໍ່ຢາກນັ້ນປານໃດ ເພາະວ່າເປັນ ເອີ້ນວ່າປະຊາຊົນກໍຕ້ອງຖາງປ່າເຮັດໄຮ່ ແຕ່ບໍ່ຢາກເຫັນກົກໄມ້ຫຼາຍປານໃດເນາະ. ໂອ້ ກົກໄມ້. ຕອນນີ້ບ່າວຕູນກໍນຳໜ້າມາກ່ອນພີ່ນ້ອງເອີຍ ເພາະວ່າເມື່ອກີ້ນີ້ອ້າຍຊ່າງແດງເພິ່ນກໍລົງຄ້ອຍພຸ້ນ ກໍກາຍມາແລ້ວ ຄ້ອຍທີ່ອັນຕະລາຍ. ແລ້ວກໍບ່າວຕູນກໍມາຖ້າຢູ່ບ່ອນຂຶ້ນຄ້ອຍອີກ ຄ້ອຍທີ່ຄ້ອຍແຫ້ງຫັ້ນນະ ຄືຄ້ອຍນີ້ພຸ້ນ ພີ່ນ້ອງເອີຍ ພຸ້ນ ພຸ້ນ ໃຫ້ບ່າວນົງຂີ່ນຳຫຼັງ. ມາແລ້ວ ມາແລ້ວ. ຂີ່ລົດຂຶ້ນພີ່ນ້ອງເອີຍ. ມາແລ້ວພີ່ນ້ອງ ມາຮອດບ້ານທົ່ງຫວາຍແລ້ວ. ສົນຂະໜາດ. ຮອດແລ້ວພີ່ນ້ອງເອີຍ. ຮອດບ້ານນ້ອງສາລີແລ້ວພີ່ນ້ອງເນາະ. ຮອດແລ້ວ ຮອດແລ້ວ. ໂອ້ຍ ອີລາກອີເລືອພີ່ນ້ອງເອີຍ. ບ່າວຕູນກະນຳໜ້າມາກ່ອນເລີຍ. ຂຶ້ນໄດ້ບໍ່? ຄືຊິບໍ່ໄດ້ຢູ່. ຮອດແລ້ວ ເກັ່ງຫຼາຍ ເກັ່ງຫຼາຍ ໄອ້ໜຸ່ມ ເກັ່ງຫຼາຍ. ສະບາຍດີເດີ ເກັ່ງຫຼາຍ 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 ໂຊເຟີ. ບໍ່ ຄືເກົ່າ. ຊົ່ວໂມງໜຶ່ງ. ໂອເຄພີ່ນ້ອງ ຮອດຈອດເທິງແລ້ວພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ສຳລັບການຂົນໄມ້ຍ້າຍໄມ້ແຕ່ບ້ານໜອງເດີນຫາບ້ານນ້ອງສາລີກໍເປັນທີ່ຮຽບຮ້ອຍແລ້ວ ກໍມາຮອດຈອດເທິງ ກໍປອດໄພດີເນາະພີ່ນ້ອງ ກໍບໍ່ມີຫຍັງເກີດຂຶ້ນເນາະພີ່ນ້ອງ. ເອົາ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ກໍສຽງບໍ່ໄດ້ຍິນປານໃດພີ່ນ້ອງ ເພາະວ່າບ່າວຕູນຖ່າຍໂທລະສັບໜ່ວຍເກົ່າ ບໍ່ມີໄມພີ່ນ້ອງ. ເອົາ ບໍ່ວ່າກັນ ບາຍບາຍພີ່ນ້ອງ ໄປແລ້ວ.